ສະບາຍດີ ນຸ່ນເດີ ທິດາຈັນ ວິສີສົມບັດ ຫຼາຍໆຄົນເນາະ ອາດຈະຮູ້ຈັກນຸ່ນຜ່ານທາງເວທີການປະກວດນາງງາມ. ກ່ອນອື່ນໝົດເນາະ ມື້ນີ້ນຸ່ນຮູ້ສຶກດີໃຈ ແລະກະຕື່ນເຕັ້ນຫຼາຍທີ່ໄດ້ເປັນພຣີເຊັນເຕີໃຫ້ທາງ Easy Go ແລະພິເສດປີນີ້ເນາະ ຂອງການເປັນພຣີເຊັນເຕີ ແມ່ນຫຼາຍຄົນຈະໄດ້ເຫັນນຸ່ນໃນອີກມຸມມອງໜຶ່ງ ນັ້ນກະຄືມຸມມອງຂອງການມີບົດບາດໃນການເປັນ Gold Knowledge Educator ທີ່ໃຫ້ຄວາມຮູ້ທາງດ້ານຄຳ, ການອອມຄຳ, ການເງິນ ເພື່ອເຮັດໃຫ້ການໃຊ້ຊີວິດເນາະ ມີປະສິດທິພາບຍິ່ງຂຶ້ນ. ເນື່ອງຈາກວ່າ Easy Go ເນາະ ເປັນແບຣນທີ່ວ່າມີພາບລັກທີ່ວ່າຊັດເຈນ, ບໍ່ວ່າຈະເປັນເລື່ອງຄວາມໜ້າເຊື່ອຖື, ຄວາມທັນສະໄໝ ແລະຍັງມີແພດເຊິນທີ່ວ່າກົງກັບນຸ່ນອີກ. ນອກຈາກນີ້ເນາະ Easy Go ຍັງເປັນແພລດຟອມອອນລາຍໜຶ່ງທີ່ວ່າເໝາະ ແລະກະຕອບໂຈດສຳລັບຄົນຮຸ່ນໃໝ່ຄືເຮົາ. ແລະພິເສດເນາະ ໃນປີນີ້ແມ່ນນຸ່ນຍັງໄດ້ຮັບໂອກາດໃນການເປັນຜູ້ດຳເນີນລາຍການຖາມຄຳຕອບຄຳ, ເພາະນຸ່ນເຊື່ອວ່າລາຍການນີ້ເນາະ ຈະສົ່ງມອບຄວາມຮູ້ໃຫ້ຫຼາຍໆຄົນເລີຍ ແລະເປັນປະໂຫຍດທີ່ທຸກຄົນເນາະ ສາມາດນຳໃຊ້ໃນຊີວິດຈິງໄດ້ອີກ. ໃນຖານະບົດບາດຂອງການເປັນນາງງາມ ແລະຜູ້ໃຫ້ຄວາມຮູ້ ຈະມີສິ່ງໜຶ່ງທີ່ຄ້າຍຄືກັນ ນັ້ນກໍຄືເລື່ອງການໃຫ້ແຮງບັນດານໃຈ. ແຕ່ວ່າຄັ້ງນີ້ເນາະ ກໍຈະມີການປ່ຽນແປງໄປໜ້ອຍໜຶ່ງ ເພາະວ່າເປັນຄັ້ງທຳອິດເລີຍທີ່ວ່ານຸ່ນເນາະ ໄດ້ລົງເລິກທາງດ້ານການໃຫ້ຄວາມຮູ້ ແລະກະເນື້ອຫາທາງດ້ານຄຳ ແລະກະການເງິນເປັນຕົ້ນເນາະ ເຊິ່ງເປັນສິ່ງທີ່ວ່າທ້າທາຍສຳລັບນຸ່ນ. ລາຍການຖາມຄຳຕອບຄຳນີ້ເນາະ ແມ່ນຈະມີບົດບາດຂອງການເປັນພື້ນທີ່ຂອງການໃຫ້ຄວາມຮູ້, ກ້າຮູ້ ແລະກະກ້າທີ່ຈະພັດທະນາຕົນເອງ ທາງດ້ານເລື່ອງການລົງທຶນ, ການເງິນຫຼາຍຂຶ້ນ. ຈຶ່ງຢາກຈະໃຫ້ທຸກຄົນເນາະ ເປີດໃຈ ແລະກະຮັບຊົມລາຍການເຮົາ ເພາະວ່າໃນແຕ່ລະ EP ເນາະ ຈະມີເນື້ອຫາທີ່ວ່າກ້າວກະໂດດໄປແຕ່ລະສະເຕັບໆ ຈາກເລື່ອງຂອງພື້ນຖານທາງດ້ານການເງິນ ສູ່ຄວາມເຂົ້າໃຈຢ່າງຈິງຈັງ. ນຸ່ນເຊື່ອວ່າຫຼາຍຄົນເນາະ ອາດຈະຄິດວ່າເລື່ອງການເງິນ, ການລົງທຶນນີ້ເປັນເລື່ອງທີ່ເຂົ້າໃຈຍາກ ແລະກະໄກໂຕຂອງເຮົາ. ນຸ່ນເອງກໍເປັນຄົນໜຶ່ງເນາະທີ່ເຄີຍຄິດແບບນັ້ນ. ແນ່ນອນວ່າການລົງທຶນທຸກຢ່າງເນາະ ລ້ວນແລ້ວແຕ່ວ່າມີຄວາມສ່ຽງ, ແຕ່ວ່າກໍຢາກໃຫ້ທຸກຄົນເນາະ ເປີດໃຈຮັບຟັງ ແລະກະຮັບຊົມລາຍການເຮົາຫຼາຍຂຶ້ນ, ເພາະວ່າອາດຈະຊ່ວຍໝູ່ເພື່ອນເນາະ ປ່ຽນຄວາມຄິດ, ທັດສະນະຄະຕິ ແລະມຸມມອງທາງດ້ານການເງິນບໍ່ຫຼາຍກໍໜ້ອຍ. ທຸກເນື້ອຫາຕ່າງໆເນາະ ຂອງຄຳຖາມຂໍ້ສົງໄສທີ່ທຸກຄົນຢາກຈະຖາມມານັ້ນ, ພວກເຮົາມີຄຳຕອບໃຫ້ໃນເວທີ່ວ່າເຂົ້າໃຈງ່າຍ ແລະກະສາມາດຮັບຟັງ ແລະນຳໃຊ້ໂຕຈິງໄດ້.